ສະບາຍດີທີ່ເຂດ 103 ນະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍເນາະ. ຄລິບນີ້ບ່າວຄຳຈະພາພໍ່ແມ່ພີ່ນ້ອງໄປເບິ່ງການແຕ້ມລາຍເນາະ, ການແຕ້ມລາຍ ການຈ້ຳລາຍຂອງສິນລະປິນເນາະ, ເປັນໝູ່ບ່າວຄຳນີ້ແຫຼະ. ເພິ່ນວ່າມື້ນີ້ມີເວີກຊັອບເນາະ, ມີການສອນແຕ້ມລາຍໜ້ອຍໜຶ່ງ. ຕອນນີ້ບ່າວຄຳກໍຢູ່ທີ່ຕະຫຼາດ 103 ນະພີ່ນ້ອງ ຫຼືວ່າຕະຫຼາດສະພານທອງນັ້ນເອງ. ຕະຫຼາດ 103 ໃນປັດຈຸບັນນີ້ກໍຍັງເປັນຕະຫຼາດຊັ້ນດຽວຄືເກົ່ານະພີ່ນ້ອງເນາະ, ຕັ້ງແຕ່ເພິ່ນປັບປຸງທາງໃນ ມີການເທເບຕອກເບຕົງຫຍັງໃຫ້ມັນສະດວກສະບາຍຂຶ້ນເນາະ. ສ່ວນກ້ຳຊ້າຍນີ້ກໍເປັນໂຮງໝໍ 103 ເນາະ, ໃນປັດຈຸບັນນີ້ເປັນຕຶກ 10 ປາຍຊັ້ນນະພີ່ນ້ອງ. ຕຶກ 10 ປາຍຊັ້ນ ກໍເປັນໂຮງໝໍໜຶ່ງທີ່ນຳໃຊ້ມາໄດ້ຫຼາຍປີແລ້ວເນາະ. ແຕ່ວ່າແຕ່ກີ້ຈະເປັນຕຶກຊັ້ນດຽວສອງຊັ້ນນະພີ່ນ້ອງ, ປັດຈຸບັນນີ້ເພິ່ນກໍເຮັດຕຶກໃໝ່ຕາມທີ່ເຫັນເລີຍ. ທາງເທິງໜ້າຈະເປັນຍົນຈອດໄດ້ນະພີ່ນ້ອງ, ມີລານເຮລິຄອບເຕີເນາະ, ເປັນລານຍົນບໍ່ພໍເທົ່າໃດແຫ່ງໃນໂຮງໝໍໃນປະເທດລາວເຮົາເນາະ. ກໍຊິມີໂຮງໝໍມະໂຫສົດແດ່ເນາະ, ໂຮງໝໍ 103 ນີ້ແດ່ ທີ່ວ່າບ່າວຄຳສັງເກດເຫັນເດ້ເນາະ, ບ່ອນອື່ນບ່າວຄຳກໍບໍ່ຮູ້ ແຕ່ກໍຊິຊອກຂໍ້ມູນມາໃຫ້ເບິ່ງເນາະ. ນີ້ໂຮງໝໍ 103 ໃນປັດຈຸບັນ, ອັນນີ້ເປັນຕຶກໃຫຍ່ນະພີ່ນ້ອງ, ອາຄານປະມານ 10 ຊັ້ນເນາະ, ມີລິບຂຶ້ນສະບາຍຈົບເຈືອເນາະ. ນີ້ເຂດໂຮງໝໍ 103 ທາງໜ້າກໍຮ້ານຂາຍເຄື່ອງເນາະ. ອັນນີ້ຂາຍເບິດມື້ເບິດເວັນເດ້ພີ່ນ້ອງເດີເນາະ, ຢາກມາກິນຍາມໃດກໍມາໄດ້ເນາະຈຸດນີ້. ຖ່າຍປູທາງກ່ອນ ກ່ອນຊິເຂົ້າໄປບ່ອນໝູ່ເຮັດວຽກນະພີ່ນ້ອງ. ບໍ່ຮູ້ວ່າຊິໄດ້ຖ່າຍຫຍັງບໍ່ ແຕ່ກໍຊິໄປເບິ່ງໜ້ອຍໜຶ່ງເນາະ, ເພາະວ່າເປັນສິ່ງທີ່ວ່າຫາເບິ່ງໄດ້ຍາກໃນລາວເຮົາເນາະ, ກ່ຽວກັບການຈ້ຳລາຍເນາະ, ການສອນກ່ຽວກັບເລື່ອງນີ້. ຖ່າຍອິນເສີດມາໃຫ້ໄດ້ເຫັນວ່າ ໂອ້ ລາວເຮົາກໍມີໄວລຸ້ນເນາະ, ຍັງເປັນຄົນທີ່ແຕ້ມລາຍນັ້ນລາຍນີ້ຢູ່ຕາມງານຕ່າງໆ ວ່າຊັ້ນຊະເນາະ. ເບິ່ງນຳກັນວ່າຈະເປັນຈັ່ງໃດ. ອັນລ້ຽວຊ້າຍໄປໂພນປາເປົ້າເດີພີ່ນ້ອງເດີເນາະ, ລ້ຽວຊ້າຍນີ້ໄປໂພນປາເປົ້າ ໄປດອນກອຍເນາະ. ກ້ຳຂວາກັບໂຮງຮຽນສັບພະວິຊາໃນປັດຈຸບັນເນາະ, ໂຮງຮຽນສັບພະວິຊາ ມີເດີ່ນເຕະບານ ມີຮົ້ວກັ້ນຈົບເຈືອເນາະ, ກົກສຳຊາເຕັມເນາະເຂດນີ້. ຕອນນີ້ແມ່ນຈະລ້ຽວຊ້າຍໄປທີ່ດອນນົກຂຸ້ມນະພີ່ນ້ອງ. ໂອ້ ຕຶກອາຄານຫຍັງຄືວ່າເກົ່າແກ່ແທ້ເນາະອັນນີ້. ໜ້າຈະເປັນບ່ອນພັກຂອງພະນັກງານ ຫຼືວ່າຈັກຫຍັງຈັກຢ່າງນະພີ່ນ້ອງ. ລ້ຽວຊ້າຍໄປທີ່ດອນນົກຂຸ້ມເນາະ. ເສັ້ນທາງນີ້ກໍປູເບຕົງແຕ່ໃດມາເດ້ພີ່ນ້ອງ. ດອນນົກຂຸ້ມກໍແມ່ນໂຮງຮຽນນິຕິສາດລັດຖະສາດເນາະ, ນິຕິສາດລັດຖະສາດ ກ່ຽວກັບເລື່ອງຂອງກົດໝາຍເນາະ, ເລື່ອງຂອງນິຕິກຳຕ່າງໆ ກໍຢູ່ໂຮງຮຽນດອນນົກຂຸ້ມຫັ້ນແຫຼະ. ກໍເປັນໂຮງຮຽນກົດໝາຍໜຶ່ງເນາະ ທີ່ມີຊື່ສຽງໂດ່ງດັງເນາະ. ນອກນັ້ນກໍຊິມີໂຮງຮຽນກົດໝາຍເຂດເມືອງນ້ອຍແດ່ຊີ້ນະເນາະ, ຢູ່ຫຼາຍຈຸດຫຼາຍບ່ອນແດ່, ແຕ່ວ່າຫຼັກໆກໍແມ່ນຢູ່ດອນນົກຂຸ້ມເນາະ, ຈະເປັນເຮດອອບຟິດເນາະ, ເປັນບ່ອນໃຫຍ່ວ່າຊັ້ນຊະ. ອາກາດວຽງຈັນກໍຮ້ອນພີ່ນ້ອງ ຊ່ວງນີ້ເນາະ, ກາງເດືອນມີນານີ້ແມ່ນອາກາດປະມານ 38 39 ອົງສາເນາະ ໃນແຕ່ລະມື້ນີ້. ໃຄແຕ່ມີລົມເລັກນ້ອຍໜຶ່ງ ພໍໄດ້ພັດພາຄວາມຮ້ອນໃຫ້ເບົາບາງລົງ. ຕອນນີ້ລ້ຽວຊ້າຍດອນກອຍຄືເກົ່າເດີພີ່ນ້ອງເດີເນາະ, ໄປທາງໂຮງໝໍກະເສມລາດເນາະ, ລ້ຽວຊ້າຍນີ້ໄປທາງເມືອງນ້ອຍພຸ້ນແຫຼະ. ແຕ່ວ່າຄຳນີ້ຊິໄປຊື່ກ່ອນເນາະ, ເພາະວ່າຫ້ອງການບ່ອນທີ່ໝູ່ສອນນີ້ຈະຢູ່ທາງໜ້ານີ້ເນາະ, ໃກ້ໆນີ້. ເພິ່ນຮ້ອງວ່າ APA ພີ່ນ້ອງ APA. ເປັນບໍລິສັດດີໄຊນະພີ່ນ້ອງ, ອອກແບບ ກ່ຽວກັບເລື່ອງຂອງອາຄານເນາະ ກ່ຽວກັບເລື່ອງຂອງການຕົບແຕ່ງຕ່າງໆ ແມ່ນຢູ່ນີ້ເພິ່ນຮັບອອກແບບເນາະ ຮັບອອກແບບ ຮັບປຸກສ້າງ ຮັບໂປຣເຈັກວ່າຊັ້ນຊະເນາະ ຮັບໂປຣເຈັກ. ເດ້ ຮອດແລ້ວພີ່ນ້ອງ ຈອດລົດໃສບຸນີ້ ກາຕູຣານີ້ເນາະ ແລັບຫຍັງຈັກຢ່າງນີ້ແຫຼະເນາະ ໄປເຂົ້າໄປເບິ່ງເປັນຈັ່ງໃດ. ນີ້ກໍລົດນ້ອງຊາຍເນາະ ປິ່ນໜ້າອອກມາທາງນອກນີ້. ເອົາ ຄ່ອຍເບິ່ງນຳກັນ ຊອກບ່ອນຈອດລົດກັນບັດນີ້. ເຮົາຈະໃຫ້ສີມັນຕິດພໍປະມານນີ້ ບໍ່ໃຫ້ມັນຕິດວ່າຫຼາຍ ເພາະວ່າເວລາມັນຕິດວ່າ ເວລາເຮົາລູບໄປ ສີອອກ ຈະໄມ່ໃຫ້ຫຼາຍ ເຮົາຈະຕ້ອງແບບວ່າປັ້ນ ປັ້ນ ປັ້ນ ເພື່ອໃຫ້ມັນເປັນແນວທາງ. ປະມານນີ້. ເວລາເຮົາ ເຮົາຕ້ອງແປະເບົາໆ ບໍ່ຕ້ອງນິ້ວຫຼາຍ ບໍ່ຕ້ອງນິ້ວຫຼາຍຈົນໃຫ້ສີມັນເຂົ້າໃນຫຼາຍ. ມັນຈະຕ້ອງມີປະມານນີ້ ມີແຕ່ເວລາແລ້ວກໍຈະແທງເປັນຕົວສະເໝີກັນໄປ ມັນຈະໃຊ້ເວລາຈາກນີ້ແທງຕົວໄປລະ ປະມານສາມຫາຫ້າຮອບ ສີມັນຈຶ່ງຈະເປັນງາມຂຶ້ນ ປະມານສີ່ຢ່າງ ຢ່າງໜຶ່ງເປັນຕົວ. ຄອນເທັນບໍ່ນີ້ ບໍ່ ເອົາຄອນເທັນ. ເຮົາຕ້ອງມີນິ້ວເປັນຫຍັງ ເພາະວ່າສະຕິກເກີມັນກຽນດີ ແຕ່ຄັນເຮົາໄປເຮັດຈິງຫັ້ນນະ ສະຕິກເກີເກົ່າທີ່ເຮົາໄປໃສ່ມັນໄດ້ຫາຍ ເວລາມັນບໍ່ຕິດປານໃດ ເຮົາຍົກໄປແລ້ວມັນຊິເສຍ. ເຂົ້າໃຈ. ຮຽນເກັ່ງ. ຝີມືອາຈານກິ່ງເດ້ພີ່ນ້ອງ ເປັນໂຊເດີ ປິ່ນໜ້າກັບຜົນງານມາເດີ. ອາຈານກິ່ງເດ້ພີ່ນ້ອງ ອາຈານປັອບນີ້ນະ. ອາຈານປັອບນີ້ຍັງໄດ້ປະມານ 30% ເດ້ພີ່ນ້ອງ ຕອນນີ້ບໍ່ເນັ້ນແລ້ວໄວເນາະ ເນັ້ນລະອຽດ ເນັ້ນຂີ້ຄ້ານຊ້າໆເລີຍ. ເວລາຈ້ຳໃຫ້ມັນລົງໝົດອັນນີ້ເລີຍ ບໍ່ໃຫ້ມັນເກີນໄປປາຍຫັ້ນແຫຼະ. ເຂົ້າໃຈບໍ່ອາຈານ ພໍກັນ. ໃຫ້ມັນອັນນັ້ນຕື່ມເນາະ ເອົາເກັບສອງຮອບ. ເອົາ ອາຈານກິກລອບເບິ່ງດູ. ເອົາໄດຜ້າຫົ່ມມາເປົ່າໄປ. ໂອ້ ອາຈານກິກ ພີ່ນ້ອງ ຝີມືນີ້ແມ່ນປະລະມາຈານ ໂປຣເຟສຊັນນໍເນາະ. ຂໍອີກຮອບໜຶ່ງກ່ອນໃຫ້ມັນແຫ້ງ. ຍາມການຮຽນພອກລາຍແບບພື້ນຖານເລີຍເນາະ. ລ້າງລົດແລ້ວ ລະວ່າ 3 ໂມງ ແລ້ວຕົກລົດໄຟລະຕິ ກໍເລີຍວ່າຊິຊວນກິນເບຍລະຕິ. ຄັນເຮົາຄົມພໍແລ້ວມັນກໍອອກມາ. ມັນຕ້ອງຈ້ຳຫົກເທື່ອພຸ້ນນະ. ປະມານຫ້າຫົກ ຕ້ອງເຮັດໃຫ້ມັນໜາ. ເວລາຈ້ຳເຮົາຕ້ອງໃຊ້ສະມາທິ. ເພິ່ນວ່າ ຖາມຄືສູນ ຜູ້ຖາມມັນເກັ່ງກວ່າຜູ້ອື່ນ. ຊ້ອມໄປຕອບໃນຄຳຖາມອີງນາສາຂາຫຼວງພະບາງ ທີ່ບ່ອນນີ້ເລີຍ. ຊ້ອມໄປຕອບຄຳຖາມ. ອາຈານກິກມື້ນີ້ໝັ້ນໃຈຈັກເປີເຊັນ? ໝັ້ນໃຈ 100. 100 ເລີຍແມ່ນບໍ່? ເປືອງສີ 100% ເລີຍແມ່ນບໍ່? ແມ່ນ. ໝັ້ນໃຈ 100. ຜົນງານເທົ່າໃດບໍ່ຮູ້ ແຕ່ຄວາມໝັ້ນໃຈນີ້ 100. ພີ່ນ້ອງ ຝີມືອາຈານກິກເນາະ ຖ້າເບິ່ງເວລາເພິ່ນລອກຊິເປັນຈັ່ງໃດເນາະ ຕິດຕາມນຳກັນ. ໂອ້ ງາມຫຼາຍພີ່ນ້ອງເອີຍ ແມ່ນອາຈານປັອບເນາະ ປັອບຕະຫຼາດນ້ອຍ. ວ້າວ. ຄັນປະໄວ້ດົນຫຼາຍ ມັນສີກໍຊິຕິດສະຕິກເກີເດ້ພີ່ນ້ອງເນາະ. ມັນມີເວລາຂອງມັນວ່າຊັ້ນຊະເນາະ. ຖືວ່າງາມຫຼາຍເນາະ ອາຈານປັອບເພິ່ນລອກມານີ້. ອາຈານກິກຕໍ່ບາດນີ້ນະ. ວຽກຂະໜາດເນາະ. ຮັລໂຫຼ. ຄົນທີ່ຖ່າຍແຫຼະ ຈັບໃສ່ນີ້ ຈັບໃສ່ນີ້ ລອກບໍ່ໄດ້. ແມ່ນອາຈານກິກນະພີ່ນ້ອງເນາະ. ບ້ຽວ ສວຍຢູ່ ແຕ່ບ້ຽວ. ງາມເດ້ອາຈານກິກເຮັດນີ້ ລະອຽດ. ພໍ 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 ບໍ່ແມ່ນ. ເປັດ ເປັດ ເປັດກັບກາບ ເປັດກັບນ້ຳໃນຄອງ. ຊື່ດຽວເພິ່ນກະຮູ້ເລີຍ. ດຽວ ດຽວ ດຽວຕົວໃດ? ອໍ ລູກ ດຽວ ບໍ່ ອັນຕອບມັນຊື່ ຄືຕອບລູກ ດຽວ. ທາກັນສີແຫ້ງດຽວ ດຽວລົງອີກຮອບໜຶ່ງກ່ອນ. ເອົາ ຄລິບນີ້ກໍຊິເຫງົາໆແດ່ຈັກໜ້ອຍພີ່ນ້ອງເນາະ ບໍ່ໄດ້ບັນລະຍາຍຫຍັງຫຼາຍ ມີແຕ່ມາເບິ່ງເພິ່ນຈ້ຳລາຍພອກລາຍ ສະໄຕອາຈານກິກເນາະ. ເປັນອາຈານກິກ ຍາກງ່າຍ ເອົາແລ້ວ ບໍ່ແລ້ວເນາະ ແລ້ວແລ້ວ ດຽວສະຫຼຸບບັດທ້າຍພີ່ນ້ອງ. ໂອ້ ງາມຫຼາຍ ສຸດຍອດເລີຍອາຈານກິກນະ ຂອງແທ້ອີ່ຫຼີ. ນີ້ກໍອາຈານປັອບ ຂອງແທ້ພີ່ນ້ອງເອີຍ ລິມິເຕັດ. ເຈາະເຂົ້າຄິດເພື່ອຫຍັງ? ໝາຍເດ້ວ່າຊື່ບໍ່? ທົດລອງ ເຮັດເງົາລາງໆວ່າຊັ້ນຊະ ກ່ອນລົງມືຕົວຈິງ. ບໍ່ເຫັນຫຍັງເລີຍ. ກະເຫັນຢູ່. ປັ້ນດິບອອກນີ້ ມາອີກ. ນີ້ແມ່ນລາຍຫຍັງກວ່ານີ້? ລາຍຫຍັງນີ້? ດອກບົວ. ລາຍດອກບົວເດ້ພີ່ນ້ອງ ລາຍທຳທາຍ ລາຍຫູລາຍຕາເນາະ. ຝີມືອາຈານກິກເນາະ ສຸດຍອດເລີຍ. ຍິ້ມດູເຈົ້າຂອງຜົນງານ. ເອົາ ເຫຼືອອາຈານຈິມมี่ມາແຮ່ງຫຍຸ້ງເດ້ນີ້. ອາຈານກິກນີ້ມັນງາມສຸດແລ້ວນະ ອາຈານກິກເນາະ. ແນ່ນອນ. ເສຍແຕ່ບໍ່ມັກອາບນ້ຳປານໃດເນາະ ທີລະເທື່ອ. ຢ່າງອື່ນໄດ້ເບິດລະ ຢ່າງອື່ນໄດ້ເບິດລະນັ້ນນະ ອາຈານປັອບເນາະ. ໃສ່ຝີມືອາຈານປັອບຊະລະ. ຖິ້ມເລີຍ. ໂຍນຖິ້ມແມ່ນບໍ່? ໄປແຈຝາພີ່ເນາະ. ສຸດຍອດເລີຍພີ່ນ້ອງ ຫຼາຍຫູຫຼາຍຕາອີ່ຫຼີເນາະ. ນີ້ມັນເຄື່ອງສັບລາຍນະພີ່ນ້ອງ ເຄື່ອງສັບແກະດອກແກະຫຍັງວ່າຊັ້ນເດ ຂອງອາຈານກິກເນາະ. ແມ່ນບໍ່ອາຈານກິກ? ອ້າວ ມີຫຍັງລະບັດນີ້? ຢູ່ໃສລະບັດນີ້? ເຮັດຫົວຄູແລ້ວມັນ ຄົນຍັງວ່າທ້ອງນ້ອຍຢູ່ນີ້ນະ ເບິ່ງ. ໂອ້ຍ. ກໍເປັນປະມານນີ້ພີ່ນ້ອງເນາະ ພາມາເບິ່ງ ບັນຍາກາດການຮຽນພອກລາຍນຳອາຈານທະນະວິນເນາະ. ນີ້ກໍອາຈານປັອບ ແມ່ນອາຈານກິກເນາະ ອາຈານຈິນ ຈາກຫຼາຍສຳນັກເຊົາລິງນະພີ່ນ້ອງ. ເອົາ ໄປເບິ່ງບັນຍາກາດທາງດ້ານນອກຕໍ່ເນາະ. ກຳລັງຍຳໝາກສົ້ມຢູ່ຕອນນີ້ ແຈ່ວປາແດກ ເອົາກຽມກິນໄປ. ແຈ່ວປາແດກກັບໝາກສົ້ມ ໝາກມ່ວງ. ເອົາ ເດີນທາງຕໍ່ນຳກັນ. ເອົາລະພີ່ນ້ອງ ມາຕໍ່ກັນ ກີ້ນີ້ແວ່ເບິ່ງໝູ່ພອກລາຍໜ້ອຍໜຶ່ງເນາະ. ພາມາເບິ່ງໂຮງຮຽນດອນນົກຂຸ້ມຊະເນາະ ພໍດີກະເທີນໄດ້ກາຍມາແລ້ວຊີ້ນະ. ນີ້ກະແມ່ນຂອບເຂດຂອງໂຮງຮຽນນິຕິສາດ ລັດຖະສາດເນາະ ຫຼືວ່າໂຮງຮຽນກົດໝາຍ ຂອບເຂດບ້ານດອນນົກຂຸ້ມນະພີ່ນ້ອງ. ດອນນົກຂຸ້ມ ຮ່ອມ 4 ຮ່ອມ 5 ເນາະ ເລີ່ມແຕ່ນີ້ໄປເລີຍເນາະ ເລີ່ມໄປເລີຍ. ຖືວ່າເປັນໂຮງຮຽນໜຶ່ງທີ່ໄດ້ຮັບຄວາມນິຍົມພໍສົມຄວນເນາະ. ນີ້ເພິ່ນຂຽນໃສ່ວ່າ ກະຊວງສຶກສາທິການເນາະ ຄະນະນິຕິສາດ ລັດຖະສາດ ກ່ຽວກັບນິຕິກຳເນາະ ກົດໝາຍຕ່າງໆທີ່ນຳໃຊ້ເນາະ ໃນທົ່ວໂລກເນາະ. ບາງສ່ວນກະ ເພິ່ນກະຫຍິບເອົາກົດໝາຍຕ່າງປະເທດມາເປັນໂຕທຽບຄຽງເນາະ ເພື່ອເປັນໂຕປັບໃຫ້ເຂົ້າກັບຄວາມແທດເໝາະຂອງສັງຄົມແຕ່ລະບ່ອນນະພີ່ນ້ອງ. ລາວເຮົາກໍມີກົດໝາຍລັດຖະທຳມະນູນຂອງຕົວເອງເນາະ ແຕ່ວ່າບາງຢ່າງກໍຕ້ອງໄດ້ປັບປ່ຽນຕາມຍຸກສະໄໝເນາະ. ກົດໝາຍເພິ່ນຈະອອກມາແຕ່ລະປີດອກວ່າ ປີນີ້ແກ້ກົດໝາຍຕົວໃດເນາະ ຫຼືວ່າເພີ່ມກົດໝາຍຕົວໃດເຂົ້າໄປຊີ້ນະ. ນີ້ກໍຖ່າຍມາໃຫ້ເບິ່ງໜ້ອຍໜຶ່ງເນາະ ບໍລິເວນເຂດດອນນົກຂຸ້ມບ້ານເຮົາເນາະ. ວ່າຄຳບໍ່ດີກໍບໍ່ໄດ້ກາຍມາພີ່ນ້ອງ ເຂດນີ້ ບໍ່ດີກໍບໍ່ໄດ້ກາຍມາ. ຖືໂອກາດມາເບິ່ງໝູ່ເຮັດວຽກ ແລ້ວກະມານັ່ງຫຼິ້ນກັບນ້ອງໆເລີຍເນາະ ແລ້ວກະມາຖ່າຍຄລິບໜ້ອຍໜຶ່ງຊີ້ແຫຼະ. ນີ້ຫ້ອງການບ້ານດອນນົກຂຸ້ມເນາະ ຫ້ອງການບ້ານດອນນົກຂຸ້ມ. ລົດ 10 ລໍ້ຄືວ່າແລ່ນໄວແທ້ເນາະ ເປັນຕາຢ້ານ ແລ່ນຈວດໆຈາດໆເລີຍເນາະ. ທີ່ຈິງຄວນແລ່ນບໍ່ເກີນ 30-40 ເນາະ ລົດ 10 ລໍ້ນີ້ ເພາະວ່າລົດໜັກຫັ້ນນະ ເວລາເບຣກບໍ່ອີ່ຫຼີບໍ່ຢູ່ເດ້ເນາະ ລົດໜັກ. ວັດໂພນສະເມັກໄຊຍະລາມ ຮູບນົກຂຸ້ມນະພີ່ນ້ອງ ເປີເຈີຢູ່ນີ້ເນາະ. ນີ້ ນົກຂຸ້ມລະນີ້ນັ້ນເນາະ ນົກຂຸ້ມທັງຊ້າຍທັງຂວາ. ໂອ້ ວັດນີ້ກໍງາມເດ້ພີ່ນ້ອງເນາະ ເປັນວັດໜຶ່ງທີ່ງາມເລີຍແຫຼະ. ສິ່ງປຸກສ້າງເປັນລະບຽບດີເນາະພີ່ນ້ອງ ເປັນໂຊນເປັນໂຊນດີນີ້. ແລ້ວກໍກວາດຍຸກກວາດຫຍ້າຢູ່ວັດເນາະ. ຄູບາອາຈານເພິ່ນກໍແຕ້ມສີແຕ້ມສັນຢູ່ພີ່ນ້ອງ. ຖືວ່າເປັນວັດໜຶ່ງທີ່ສວຍງາມເລີຍແຫຼະເນາະ. ອັນນີ້ໄປຊື່ກໍຊິຊອດດົງສະຫວາດຊ່າງເຫວີຍຢູ່ພີ່ນ້ອງ. ໄປຊື່ໆນີ້ ເຂດສວນອາຫານແລງມາເຊບໍ ອັນນີ້ເດ້ ມີຫ້ອງແຖວ ມີຮ້ານຄ້າຫຍັງພໍປະມານໜຶ່ງ. ແລ້ວພົບກັນໃໝ່ໃນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຖ່າຍມາສູ່ກັນເບິ່ງເນາະ ກ່ຽວກັບບໍລິເວນຂອບເຂດ 103 ເນາະ ແລ້ວກໍບໍລິເວນດອນນົກຂຸ້ມເນາະ ບວກໜ້ອຍໜຶ່ງກໍແມ່ນເລື່ອງຂອງການເພັ້ນລາຍ ແຕ້ມລາຍໜ້ອຍໜຶ່ງ ບ່າວຄຳມາຊ້າຫັ້ນນະເນາະ ກໍເລີຍຖ່າຍບໍ່ໄດ້ພໍປານໃດເນາະ ແຕ່ກໍພໍໃຫ້ໄດ້ເຫັນວ່າເປັນແບບໃດຊີ້ນະ. ລະດູການນີ້ໝາກຍົມກໍຫຼາຍເນາະ ບ້ານເຮົາ ໝາກຍົມເລີ່ມອອກແລ້ວ. ຝາກກົດໄລກົດຕິດຕາມໃຫ້ພີ່ນ້ອງເດີເນາະ ຫຼືວ່າກົດ Subscribe ເນາະ ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບໃໝ່ໆເນາະ ຫຼືວ່າສາມາດກົດປຸ່ມ Super Thanks ເນາະ ເພື່ອເປັນກຳລັງໃຈໃຫ້ທາງບ່າວຄຳໄດ້ເດີນທາງຕໍ່ໄປເນາະ ເປັນຄ່ານ້ຳມູກນ້ຳມັນໃຫ້ບ່າວຄຳ. ຂອບໃຈພີ່ນ້ອງທີ່ເສຍສະຫຼະເວລາມີຄ່າເຂົ້າມາຕິດຕາມຮັບຊົມເດີເນາະ ໃຫ້ພໍ່ແມ່ພີ່ນ້ອງທຸກຄົນໂຊກດີເນາະ. ບາຍບາຍພີ່ນ້ອງ ພໍ້ກັນ.